ເຈົ້າ ສະບາຍດີ ມາພົບກັບຊ່ອງນິວສະແກນເນີຕາມເຄີຍເນາະ. ສຳລັບຄລິບນີ້ກໍຈະມາເວົ້າກ່ຽວກັບຄວາມຂັດແຍ່ງຫຼາຍເລື່ອງລາວທີ່ມັນເກີດຂຶ້ນລະຫວ່າງກຳປູເຈຍ ແລະກໍໄທ ແລະທີ່ເປັນປະເດັນທີ່ສຸດໃນຕອນນີ້ກໍຄືການເຂົ້າມາຂຸດຄອງ ກຽມສ້າງຖານທີ່ໝັ້ນຂອງທາງຂະເໝນ ໃນເຂດ ຫຼືວ່າພື້ນທີ່ທີ່ຍັງຄົງມີຂໍ້ພິພາດ ຍັງບໍ່ທັນໄດ້ປັກປັນກັນວ່າເປັນຂອງຝ່າຍໃດ. ເຊິ່ງມັນກໍມີເຫດຜົນບາງຢ່າງທີ່ເຮັດໃຫ້ທາງກຳປູເຈຍຮຶກເຫີມຂະໜາດນີ້ເນາະ. ດຽວທ້າຍຄລິບພວກເຮົາກໍຈະມາເວົ້າເລື່ອງເຫດຜົນນີ້ກັນຕື່ມ. ມາເລີ່ມຈາກປະເດັນສົດໆຮ້ອນໆນີ້ກ່ອນເນາະ, ນັ້ນກໍຄືການຂຶ້ນມາຂຸດຄອງກຽມສ້າງຖານທີ່ໝັ້ນ ທີ່ເປັນກໍລະນີທະຫານຂະເໝນລຸກລ້ຳພື້ນທີ່ເນີນສູງ 745 ຊ່ອງບົກ ອຳເພີນ້ຳຢືນ ຈັງຫວັດອຸບົນລາຊະທານີ. ມີການເຂົ້າໄປຂຸດຄອງຄູເລດ ສະໜາມເພາະ ຕຽມຕັ້ງຖານ ພ້ອມເສີມກຳລັງພົນເກືອບ 100 ນາຍ ແລະກໍມີອາວຸດຄົບມື. ເຊິ່ງເບິ່ງແລ້ວມັນກໍຄ້າຍໆກັບການກະກຽມປະທະ ຫຼືວ່າກຽມພ້ອມບຸກອີ່ຫຍັງສັກຢ່າງເນາະ, ເພາະວ່າເຂດນັ້ນກໍເປັນເຂດທີ່ເຊັນຊິທີບ ເປັນເຂດຂໍ້ພິພາດຢູ່ແລ້ວ. ເຖິງຢ່າງໃດກໍຕາມ, ທາງໄທກໍໄດ້ລາດຕະເວນ ແລະກໍໄດ້ຕວດພົບ ເຈລະຈາໃຫ້ຖອນກຳລັງອອກໄປ, ເພາະວ່າເປັນພື້ນທີ່ທີ່ອ້າງກຳມະສິດທັງສອງຝ່າຍ, ຕ້ອງບໍ່ໃຫ້ມີກຳລັງພົນຂອງຝ່າຍໃດຝ່າຍໜຶ່ງເຂົ້າມາວາງກຳລັງ. ແຕ່ວ່າໃນການເຈລະຈາຄັ້ງນີ້, ຝ່າຍຂອງຂະເໝນກໍບໍ່ແມ່ນວ່າຈະຍອມງ່າຍໆເນາະ. ຕອນແລກທາງຂະເໝນກໍວ່າຈະບໍ່ຍອມຖອຍ, ແຕ່ວ່າຝ່າຍທະຫານໄທກໍຂຶງຂັງ ແລະກໍສະແດງອາການຕຽມພ້ອມທີ່ຈະໃຊ້ກຳລັງທະຫານ ແລະກໍໄດ້ພະຍາຍາມຖົມ ຫຼືວ່າກົບຫຼຸມທີ່ຂຸດໄວ້, ໂດຍຕົກລົງກັນວ່າໃຫ້ມີການລາດຕະເວນ ແລະນັດພົບກັນໃນທຸກໆສັບປະດາ ຫຼືວ່າທຸກໆເດືອນ. ອັນນີ້ກໍຄືຕາມການລາຍງານຈາກຝັ່ງໄທເນາະ. ເຖິງຢ່າງໃດກໍຕາມ, ມີການລາຍງານໃນພື້ນທີ່ຂອງຊ່ອງບົກວ່າຍັງມີຈຸດອື່ນອີກທີ່ທະຫານຂະເໝນໄດ້ລ້ຳອະທິປະໄຕຂອງໄທ, ເຊິ່ງໄດ້ເລີຍເຂົ້າມາກວ່າ 100 ແມັດ ທີ່ທະຫານໄທໄດ້ເຈລະຈາຫຼາຍຄັ້ງແລ້ວວ່າຈະໃຫ້ຖອຍອອກໄປ. ແຕ່ວ່າທາງທະຫານຂະເໝນກໍຍັງຄົງບໍ່ຍອມຖອຍ ແລະທະຫານໄທກໍຍັງຄົງພະຍາຍາມກົດດັນຢູ່ຕໍ່ໄປ. ສຳລັບສະຖານະການໂດຍລວມແລ້ວ, ຍັງມີການລາຍງານອີກວ່າ ຝ່າຍຄວາມໝັ້ນຄົງຂອງໄທໄດ້ແຈ້ງຂ່າວໄປຍັງພີ່ນ້ອງພໍ່ແມ່ປະຊາຊົນເນາະ ໃນພື້ນທີ່ດັ່ງກ່າວ, ເນື່ອງຈາກວ່າສະຖານະການໃນພື້ນທີ່ຊ່ອງບົກ ອຳເພີນ້ຳຢືນ ຈັງຫວັດອຸບົນລາຊະທານີ ເກີດຄວາມຕຶງຄຽດ ໂດຍເກີດຈາກທະຫານກຳປູເຈຍນຳກຳລັງເຂົ້າມາ, ເຊິ່ງໄດ້ລະເມີດ MOU 43 ທີ່ໄດ້ລົງນາມຮ່ວມກັນ. ທະຫານໄທຈຶ່ງໄດ້ມີຄວາມຈຳເປັນທີ່ຈະເພີ່ມຄວາມເຂັ້ມງວດໃນການເຝົ້າລະວັງລາດຕະເວນໃນພື້ນທີ່ຊ່ອງບົກ ແລະອາດນຳໄປສູ່ການໃຊ້ກຳລັງທະຫານກໍອາດຈະເປັນໄປໄດ້. ເພື່ອຄວາມປອດໄພ ແລະບໍ່ໃຫ້ເກີດອັນຕະລາຍແກ່ພໍ່ແມ່ປະຊາຊົນ, ຈຶ່ງໄດ້ຂໍໃຫ້ພໍ່ຄ້າແມ່ຄ້າທີ່ຄ້າຂາຍໃນຕະຫຼາດຊ່ອງອານມາ ຊະລໍການຕຽມສິນຄ້າຂຶ້ນມາຂາຍໃນຕະຫຼາດໄປກ່ອນ. ສ່ວນນັກທ່ອງທ່ຽວຊາວໄທກໍແມ່ນໃຫ້ງົດການຂຶ້ນມາທ່ອງທ່ຽວຢູ່ໃນຊ່ວງນີ້ ຈົນກວ່າສະຖານະການໃນພື້ນທີ່ຊ່ອງບົກ ແລະຊ່ອງອານມາຈະຂີ້ຄາຍເຂົ້າສູ່ພາວະປົກກະຕິ. ນອກຈາກປະເດັນຊາຍແດນແລ້ວ, ມັນກໍຍັງມີປະເດັນທາງສື່ສັງຄົມອອນລາຍອີກເນາະ ທີ່ຖືວ່າດຸເດືອດກັນພໍສົມຄວນ. ເຊິ່ງໜັກທີ່ສຸດໃນຕອນນີ້ກໍຄືເລື່ອງຊຸດໄທ, ເພາະວ່າມີການປະກວດ Miss World 2025 ທີ່ປະເທດອິນເດຍ. ຊຸດຂອງໂອປໍ ສຸດສະດາ Miss World ຈາກປະເທດໄທ ຖືກເພຈຂອງຂະເໝນຢ່າງທີມ Cambodia Pageant ລະບຸໄປວ່າຄັອບປີ້ແບບຂອງກຳປູເຈຍມາ. ນອກຈາກນີ້ມັນກໍຍັງມີເລື່ອງລາວຂອງວົງ GOT7 ທີ່ເພິ່ງຈະມາສະແດງຄອນເສີດທີ່ເມືອງໄທ, ເຊິ່ງສື່ຂອງຂະເໝນກໍໄປກ່າວວ່າແບມແບມແມ່ນເປັນຄົນຂອງກຳປູເຈຍ. ສ່ວນສື່ອອນລາຍຂອງໄທກໍໄດ້ໃຫ້ສາຍາກຳປູເຈຍໄປວ່າເປັນຈອມເຄລມເຊັ່ນດຽວກັນເນາະ. ນອກຈາກນີ້ທີ່ຈະເປັນບັນຫາຫຼາຍທີ່ສຸດໃນເວລານີ້ ກໍຄືເລື່ອງພາບພະຍົນເລື່ອງໜຶ່ງທີ່ມີຊື່ວ່າ ພະຫຼວງມະຫາສຶກສຸໂຂໄທ ທີ່ກຳນົດສາຍວັນແລກໃນວັນທີ 27 ພຶດສະພາທີ່ຈະມາເຖິງໃນ 2 ອາທິດຂ້າງໜ້ານີ້ເນາະ ແລະກໍຈະສາຍຮອບປົກກະຕິໃນວັນທີ 29 2 ມື້ຖັດໄປ. ພາຍໃນພາບພະຍົນເລື່ອງດັ່ງກ່າວ ມີກອງທຶນພັດທະນາສື່ປອດໄພ ແລະສ້າງສັນ ໄດ້ໃຫ້ການສະໜັບສະໜູນທຶນຜະລິດພາບພະຍົນ ເປັນເລື່ອງລາວກ່ຽວກັບການສະຖາປະນາອານາຈັກສຸໂຂໄທ ແລະກໍວີລະກຳມະຫາກະສັດ ເຊິ່ງເປັນຕົວຢ່າງຂອງຄວາມກ້າຫານ ແລະກໍຄວາມຮູ້ຈັກສາມັກຄີ. ຈາກການຕີບົດຄຳກອນພະຫຼວງ, ຜົນງານພະລາຊະນິພົນໃນພະບາດສົມເດັດພະມົງກຸດເກ້າເຈົ້າຢູ່ຫົວລັດຊະການທີ 6 ເຊິ່ງມີການຄັດເລືອກຕົວລະຄອນ, ອອກແບບເຄື່ອງແຕ່ງກາຍ, ດົນຕີ ແລະຕ່າງໆ ໃຫ້ຖືກຍຸກສະໄໝ ແລະກໍງົດງາມເປັນຢ່າງດີ. ແຕ່ວ່າຕອນນີ້ກະແສກ່ຽວກັບການແບນພາບພະຍົນເລື່ອງນີ້ຖືວ່າມາແຮງຂຶ້ນທຸກວັນ, ຫຼັງຈາກທີ່ພົບວ່າມີນັກສະແດງລາຍໜຶ່ງເປັນຊາວກຳປູເຈຍ. ນັ້ນກໍຄື ແຢມ ສິລິເພັດ ທ ທີ່ເຄີຍອອກມາສະແດງຄວາມຄິດເຫັນເລື່ອງເຄື່ອງແຕ່ງກາຍໃນຊຸດໄທ ວ່າເປັນວັດທະນະທຳຂອງກຳປູເຈຍ, ເຊິ່ງມັນກໍມີສຽງວິພາກວິຈານວ່າ ໜັງເລື່ອງນີ້ເປັນຫຍັງຈຶ່ງເອົາຄົນຂະເໝນມາສະແດງ ແລະ ກໍຍັງເປັນຄົນທີ່ອ້າງເລື່ອງຊຸດໄທອີກດ້ວຍ. ເຊິ່ງຄົນໄທບາງຄົນກໍຕ້ອງການຈະແບນໜັງເລື່ອງນີ້ເນາະ. ຖ້າວ່າເກີດການແບນກັນຈິງໆ ຖືວ່າຈະບໍ່ດີຕໍ່ຜູ້ລົງທຶນເລີຍເນາະ. ສຳລັບເຫດຜົນທີ່ອາດນຳພາໃຫ້ທາງຂະເໝນມີຄວາມໝັ້ນໃຈໃນການກ້າເຄລມ ແລະ ກໍກ້າຮຶກເຫີມກັບທາງໄທ, ບໍ່ວ່າຈະເປັນການເຄລມຕ່າງໆໃນສື່ອອນລາຍ ແລະ ການລຸກລ້ຳດິນແດນອະທິປະໄຕ, ການຕັດລວດໜາມ ແລະ ເອົາທຸງໄທລົງມາຕາມເຂດຊາຍແດນ, ລວມທັງການມາຮ້ອງເພງຊາດໃນເຂດດິນແດນຂອງໄທ ທີ່ທາງໄທກໍເກືອບຈະຍອມບໍ່ໄດ້ເນາະ. ມັນກໍອາດຈະເປັນຍ້ອນວ່າຢູ່ໃນຊ່ວງນີ້ ກຳປູເຈຍຄິດວ່າອາວຸດຍຸດໂທປະກອນຂອງຕົນແມ່ນບໍ່ໄດ້ດ້ອຍໄປກວ່າໄທ ຄືກັບຕອນປີ 2554 ທີ່ໄດ້ປະທະກັນ ແລະ ຝ່າຍຂະເໝນໄດ້ເສຍທະຫານໄປຫຼາຍຮ້ອຍຄົນ ພ້ອມທັງລົດສູ້ຮົບອີກຫຼາຍສິບຄັນ. ແຕ່ວ່າຕົກມາໃນຊ່ວງນີ້ ທາງກຳປູເຈຍແມ່ນໄດ້ເສີມທັບຂະໜາດໃຫຍ່ ແລະ ຂ້າພະເຈົ້າເອງກໍເບິ່ງວ່າບົນພາກພື້ນດິນໃນປັດຈຸບັນນີ້ ທາງໄທກໍຖືວ່າຄ່ອນຂ້າງທີ່ຈະເສຍປຽບພໍສົມຄວນເນາະ, ເນື່ອງຈາກວ່າຂໍ້ບົກຜ່ອງຂອງກຳປູເຈຍທີ່ເສຍປຽບໃນປີ 2554 ແມ່ນໄດ້ປັບປຸງໃໝ່ເກືອບຈະທຸກຈຸດແລ້ວເນາະ. ປັດຈຸບັນນີ້ຂະເໝນກໍມີເຣດາ, ມີໂດຣນສອດແນມລະບຸຈຸດພິກັດ ແລະ ມີຈະຫຼວດທີ່ສາມາດຍິງໄດ້ທັງລູກບໍ່ນຳວິຖີ ແລະ ກໍລູກນຳວິຖີໄດ້. ນອກຈາກນີ້ ຍຸດທະສາດໃນການສູ້ຮົບ ແລະ ການນຳໃຊ້ຍຸດໂທປະກອນເຫຼົ່ານັ້ນ ຜູ້ຜະລິດເອງຢ່າງຈີນ ກໍເປັນຄົນມາຮ່ວມຝຶກ ແລະ ຮ່ວມສອນໃຫ້ກອງທັບຂະເໝນຢູ່ເປັນປະຈຳ. ສະນັ້ນ ຍຸດທະສາດ ແລະ ກໍການວາງມວຍຕ່າງໆ ແມ່ນໜ້າຈະໄດ້ຮັບຈາກຈີນຫຼາຍພໍສົມຄວນ. ມັນຈະຊ່ວຍເພີ່ມຄວາມໝັ້ນໃຈໃຫ້ຂະເໝນວ່າຮູ້ສຶກໄດ້ປຽບ. ເຊິ່ງລ່າສຸດໃນບໍ່ພໍເທົ່າໃດວັນທີ່ຜ່ານມານີ້ ຈີນກໍໄດ້ຂົນຍຸດໂທປະກອນ ບໍ່ວ່າຈະເປັນໂດຣນ ແລະ ກໍເຣດາຫຼາກຫຼາຍຢ່າງ ມາຝຶກທີ່ຂະເໝນ. ຖ້າວ່າລືມເອົາບາງຢ່າງກັບໄປ ກໍຈະຖືວ່າເປັນການເສີມທັບໃຫ້ຂະເໝນໄປໃນຕົວ. ເຊິ່ງໂດຍລວມແລ້ວ ຖືວ່າທາງໄທກໍເໜືອກວ່າຢູ່ແລ້ວເນາະ ຖ້າຈະລວມທັງສາມເຫຼົ່າທັບ, ແຕ່ກໍຈະຖືວ່າປະໝາດບໍ່ໄດ້ ເພາະວ່າບົນບົກກຳປູເຈຍກໍຖືວ່າຄ່ອນຂ້າງໄດ້ປຽບແລ້ວ, ເຖິງແມ່ນວ່າອາວຸດບາງຢ່າງຂອງໄທຈະທັນສະໄໝກວ່າ, ແຕ່ພວກເຮົາກໍຕ້ອງມາເບິ່ງກັນວ່າ ຖ້າວ່າກຳປູເຈຍຍິງມາກ່ອນເປັນຈຳນວນຫຼາຍ, ອາວຸດທີ່ທັນສະໄໝຂອງໄທກໍອາດຈະຮົ່ວໄດ້, ເພາະວ່າບໍ່ໄດ້ມີຫຼາຍລະບົບທີ່ຈະສາມາດຄອບຄຸມໄດ້ທຸກພື້ນທີ່. ແລະ ລະບົບຈະຫຼວດສະໄໝໃໝ່ຂອງຂະເໝນທີ່ໄດ້ຈາກຈີນ ແມ່ນມີຄວາມແມ່ນຍຳກວ່າ BM-21 ໃນເມື່ອກ່ອນຫຼາຍແລ້ວເນາະ. ດຽວຄລິບນີ້ຂ້າພະເຈົ້າຂໍຈົບໄວ້ພຽງເທົ່ານີ້ກ່ອນ. ຄລິບໜ້າຂ້າພະເຈົ້າຈະຂໍມາອະທິບາຍລົງເລິກວ່າທາງບົກໄທເສຍປຽບແບບໃດ ແລະ ໄທຈະຮັບມືແບບໃດຫາກຂະເໝນຍິງມາກ່ອນ. ເຊິ່ງມັນກໍບໍ່ແມ່ນວ່າໃຫ້ຢ້ານກົວເນາະ, ແຕ່ວ່າຕ້ອງໄດ້ວາງແຜນໃຫ້ລະອຽດກວ່າໃນເມື່ອກ່ອນ. ຂໍຂອບໃຈ.